ຈັກພາກັນເຮັດຫຍັງກິນຫັ້ນນະ ແຕ່ເຊົ້າ ແຕ່ທ່ຽງເນາະ. ແກງໜໍ່ໄມ້. ແກງໜໍ່ໄມ້ກິນຕອນທ່ຽງ. ໂດຍ. ເອົາ ສະບາຍດີ. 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 ສະບາຍດີພີ່ນ້ອງເອີຍເນາະ. ໂດຍ ເປັນໄດ້ ຊ່າງເພິ່ນວ່າແລ້ວແລ້ວເພິ່ນວ່າຕິ. ແລ້ວເພິ່ນວ່າ. ຍັງເຫຼືອແຕ່ປະຕູພີ່ນ້ອງເອີຍ ໃສ່ເພິ່ນເຮັດປະຕູໃຫ້ບາດນີ້. ໂດຍ ໂອ້ ນີ້ເພິ່ນກໍເຮັດປະຕູວ່າຊິໃຫ້ເນາະ. ເບິ່ງ ຂໍເບິ່ງຂ້າງໃນກ່ອນ. ສ່ວນຫຼາຍເຮືອນແຖວນີ້ພີ່ນ້ອງເອີຍ ເພິ່ນມັກວ່າຊີ້ນີ້ ປະຕູປ່ອງອ້ຽມ ເພິ່ນບໍ່ຢາກໃຫ້ເຮັດເລີຍແຫຼະພີ່ນ້ອງເນາະ. ມັນເປັນອັນນະ ມັນເປັນໜ້າຝົນແລ້ວມັນປຽກເນາະ. ໂດຍ. ຖ້າແບບຊີ້ນີ້ບໍ່ປຽກໄດ໋ແບບຊີ້ເນາະ. ໂດຍ. ແລ້ວເລີຍໄດ໋ແບບຊີ້ເນາະ. ງາມຢູ່ບໍ່ເຈົ້າວ່າ? ງາມ. ພີ່ນ້ອງເອີຍ ເຮັດກະຕ໊ອບໃຫ້ເພິ່ນ. ແຕ່ຂອງເຮືອນຂອງເຈົ້ານີ້ຝັງດິນ ແຕ່ບໍ່ຕ້ອງຢ້ານມັນກົ່ນເນາະ ມີປູນເນາະ. ໄປດຽວກັບແມ່ເຖົ້າໄທ. ຄັກແລ້ວບາດນີ້ເນາະ. ຝົນຕົກບໍ່ ຢູ່ໃສຝົນຕົກ? ຕົກ ຄືນນີ້ກໍຂຶ້ນຢູ່ເດ້. ຄືນນີ້ຫັ້ນໃດ? ຂຶ້ນແລ້ວ. ເອີ້ນເຂົານັ້ນກໍເຂົາບໍ່ປາກບໍ່ຕິງ ນະ. ເຮົາສາມຄົນນີ້ຂຶ້ນຢູ່ເດ້. ເອີ້ນເຂົານະ ເຂົາຢູ່ເທິງເຮືອນພຸ້ນເນາະ. ມັນລົມແຮງວ່າຊະຄືນນີ້? ລົມແຮງ. ແລ້ວ ລົມແຮງແລ້ວກໍໄດ້ເຮືອນໃໝ່ແລ້ວເນາະ ຂຶ້ນໄປນອນເລີຍບໍ່? ຂຶ້ນແລ້ວ. ດີ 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 ເອົາ ຄຳຄູນ ຂຶ້ນໄປນອນໂລດ ບໍ່ເປັນຫຍັງ ບໍ່ປຽກແລ້ວບາດນີ້ເນາະ. ໄດ້ປຽກ. ໂທ້ ພີ່ນ້ອງເອີຍ ແຕ່ໂຕນີ້ຫາປຽກບາດນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ປຽກກໍມັນຄວາຍ ວ່າຕິ ລົມໆ ມັນຄວາຍໂລດ. ມັນຄວາຍ ໂອນເອນ ໂອນເອນຢູ່. ເນາະ ເຮັດໄດ້ກິນແກງໜໍ່ໄມ້ຄືເກົ່າເນາະ. ໂດຍ. ຫາໜໍ່ໄມ້ມາແກງພີ່ນ້ອງເອີຍ ບາດເບິ່ງດູ ນີ້ພີ່ນ້ອງເອີຍ ເປີດເບິ່ງດູຫາ. ໃສ່ຫຍັງນະ? ຜັກ. ຜັກຫຍັງນະ? ຈັກຜັກອີສັງ. ຫ້ວຍ ເກັບຜັກທົ່ວທີບທົ່ວແດນມາໃສ່ບໍ່ເບື່ອບໍ່? ບໍ່ໄດ້ເບື່ອ ເຮົານັ້ນ ເຮົາຮູ້ຈັກ. ພາສາເຈົ້າເດ້ສະ ຜັກອີຫຍັງ? ບັດອາເກີຍ ຜັກລຽບຮ້ອຍ. ຜັກລຽບຮ້ອຍ ອາເກີຍ ຍັງບໍ່ຮູ້ ພີ່ນ້ອງ ງົງເລີຍ. ພີ່ນ້ອງເອີຍເນາະ ຫຼັງຈາກທີ່ບ່າວຫຼ້າຈ່າຍເງິນຄ່າສ້າງເນາະ ແລ້ວລະພີ່ນ້ອງເອີຍເນາະ ທາງບ່າວຫຼ້າກະເດີນທາງເຂົ້າມາທາງບ້ານສາວບຸນມີຕໍ່ເລີຍເນາະພີ່ນ້ອງນີ້ ເຂົ້າມາພົບພໍ້ເພິ່ນພີ່ນ້ອງເອີຍ ຈັກພາກັນເຮັດຫຍັງກິນຫັ້ນນະ ແຕ່ທ່ຽງເນາະ. ແກງໜໍ່ໄມ້. ແກງໜໍ່ໄມ້ກິນຕອນທ່ຽງ. ໂດຍ. ເອົາ ສະບາຍດີ. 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 ສະບາຍດີພີ່ນ້ອງເອີຍເນາະ. ໂດຍ ເປັນໄດ້ ຊ່າງເພິ່ນວ່າແລ້ວແລ້ວເພິ່ນວ່າຕິ. ແລ້ວເພິ່ນວ່າ. ຍັງເຫຼືອແຕ່ປະຕູພີ່ນ້ອງເອີຍ ໃສ່ເພິ່ນເຮັດປະຕູໃຫ້ບາດນີ້. ໂດຍ ໂອ້ ນີ້ເພິ່ນກໍເຮັດປະຕູວ່າຊິໃຫ້ເນາະ. ເບິ່ງ ຂໍເບິ່ງຂ້າງໃນກ່ອນ. ສ່ວນຫຼາຍເຮືອນແຖວນີ້ພີ່ນ້ອງເອີຍ ເພິ່ນມັກວ່າຊີ້ນີ້ ປະຕູປ່ອງອ້ຽມ ເພິ່ນບໍ່ຢາກໃຫ້ເຮັດເລີຍແຫຼະພີ່ນ້ອງເນາະ. ມັນເປັນອັນນະ ມັນເປັນໜ້າຝົນແລ້ວມັນປຽກເນາະ. ໂດຍ. ຖ້າແບບຊີ້ນີ້ບໍ່ປຽກໄດ໋ແບບຊີ້ເນາະ. ໂດຍ. ແລ້ວເລີຍໄດ໋ແບບຊີ້ເນາະ. ງາມຢູ່ບໍ່ເຈົ້າວ່າ? ງາມ. ນີ້ພີ່ນ້ອງເອີຍ ເຮັດກະຕ໊ອບໃຫ້ເພິ່ນ. ແຕ່ຂອງເຮືອນຂອງເຈົ້ານີ້ຝັງດິນ ແຕ່ບໍ່ຕ້ອງຢ້ານມັນກົ່ນເນາະ ມີປູນເນາະ. ໄປດຽວກັບແມ່ເຖົ້າໄທ. ພີ່ນ້ອງເອີຍ ລູກສາວແຕ່ລະຄົນກໍໄດ້ ເວົ້າກໍບໍ່ເປັນເນາະ. ໂດຍ. ຍັງເວົ້າລາວບໍ່ໄດ້ຢູ່ພີ່ນ້ອງເອີຍເນາະ. ແຕ່ໃຫ້ເພິ່ນເຮັດອັນນັ້ນແລ້ວກ່ອນພີ່ນ້ອງເອີຍ ເຮັດບັນໄດແລ້ວອີກກ່ອນເດີ. ໂດຍ. ຈັ່ງຊິຈ່າຍເງິນເພິ່ນພີ່ນ້ອງເອີຍ. ເຮັດບັນໄດນີ້ ເບິ່ງກ່ອນ ຊິຖາມລາຍລະອຽດເພິ່ນວ່າ ຕ້ອງໃຊ້ອັນນັ້ນແດ່ບໍ່ວະ ຫຼືແນວໃດພີ່ນ້ອງເອີຍ. ເບິ່ງກ່ອນ ມັນຕ້ອງໃຊ້ແນວມຸງບໍ່? ຊຸລະຂຶ້ນມານີ້ເນາະ ຂຶ້ນທາງນີ້ ຂຶ້ນມາທາງນີ້ ເຮົາກໍມຸງໄປທາງນີ້ເນາະ ມຸງສອງຂ້າງ ມຸງບັນໄດເພິ່ນເນາະ. ດຽວຊິສັ່ງໃຫ້ເຂົາມຸງບັນໄດໃຫ້ອີກພີ່ນ້ອງເອີຍ. ເນາະ ງົບທີ່ເຫຼືອແຫຼະພີ່ນ້ອງເອີຍ. ທາງບ່າວຫຼ້າກະຈ່າຍຄ່າສ້າງໄປແລ້ວ 2 ລ້ານພີ່ນ້ອງເອີຍ ຍັງອີກ 2 ລ້ານ ແຕ່ວ່າງົບທີ່ເຫຼືອພີ່ນ້ອງເອີຍ ບ່າວຫຼ້າກະບາງທີຈະເອົາສັງກະສີອີກຂ້າງລະສອງແຜ່ນເນາະ ມຸງວ່າຊີ້ເນາະ ແມ່ນບໍ່? ມຸງອ້ອມ ອັນແຫຼະ ມຸງບັນໄດນະເນາະ ມຸງບັນໄດນະ. ເຮົາວ່າຊິໃຫ້ເພິ່ນເກາະອອກມານີ້ນີ້ ເກາະອອກມານີ້ ປະມານນີ້ນີ້ ແລ້ວກໍກ່າຍບັນໄດຂຶ້ນທາງນີ້ ຍ່າງຂຶ້ນທາງນີ້ເນາະ ຫຼືວ່າຍ່າງຂຶ້ນທາງນັ້ນກໍດີບໍ່? ຍ່າງຂຶ້ນທາງນີ້ເນາະ ແລະມຸງບັນໄດເນາະ ເຮັດຊົງໃໝ່ອີກພີ່ນ້ອງເອີຍ ເຮືອນຄັກແລ້ວບັດນີ້ເນາະ. ຝົນຕົກໄປຢູ່ໃສ ຝົນຕົກ? ຕົກ ຄືນນີ້ກໍຂຶ້ນຢູ່ເດ້ ຄືນນີ້ຫັ້ນໃດ ຂຶ້ນແລ້ວ ເອີ້ນເຂົານັ້ນກໍເຂົາບໍ່ປາກບໍ່ຕິງ ນະ ເຂົາສາມຄົນນີ້ຂຶ້ນຢູ່ເດ້ ເອີ້ນເຂົານະ ເຂົາຢູ່ເທິງເຮືອນພຸ້ນເນາະ. ມັນລົມແຮງວ່າຊະຄືນນີ້ ລົມແຮງ ແລ້ວ ລົມແຮງແລ້ວກໍໄດ້ເຮືອນໃໝ່ແລ້ວເນາະ ຂຶ້ນໄປນອນເລີຍບໍ່? ຂຶ້ນແລ້ວ ດີ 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 ເອົາ ຄຳຄູນ ຂຶ້ນໄປນອນໂລດ ບໍ່ເປັນຫຍັງ ບໍ່ປຽກແລ້ວບາດນີ້ເນາະ ໄປຢາກ ໂທ້ ພີ່ນ້ອງເອີຍ ແຕ່ໂຕນີ້ຫາປຽກບາດນີ້ເນາະ. ໂດຍ ນີ້ພີ່ນ້ອງເອີຍ ປຽກ ມັນຄວາຍ ວ່າແຕ່ລົມໆ ມັນຄວາຍໂລດ ມັນຄວາຍ ໂອນເອນ ໂອນເອນຢູ່ ເນາະ ເຮັດໄດ້ກິນແກງໜໍ່ໄມ້ຄືເກົ່າເນາະ. ໂດຍ ຫາໜໍ່ໄມ້ມາແກງພີ່ນ້ອງເອີຍ ບາດເບິ່ງດູ ນີ້ພີ່ນ້ອງເອີຍ ເປີດເບິ່ງດູຫາ ໃສ່ຫຍັງນະ? ຜັກ ຜັກຫຍັງນະ? ຈັກຜັກອີສັງ. ໂອ້ຍ ເກັບຜັກທົ່ວທີບທົ່ວແດນມາໃສ່ບໍ່ເບື່ອບໍ່? ບໍ່ໄດ້ເບື່ອ ເຮົານັ້ນເຮົາຮູ້ຈັກ. ພາສາເຈົ້າເດ້ສະ ຜັກອີຫຍັງ? ບັດອາເກີຍ ຜັກລຽບຮ້ອຍ ຜັກລຽບຮ້ອຍ ອາເກີຍ ຍັງບໍ່ຮູ້ ພີ່ນ້ອງ ງົງເລີຍ ລຽບຮ້ອຍ ອີຫຍັງວະ ພາສາເພິ່ນ ພີ່ນ້ອງເອີຍ ງົງນະ. ພາສາເຮົານັ້ນເຮົາຮູ້ ຊິເວົ້າພາສາລາວນັ້ນບໍ່ຮູ້. ຈົນບໍ່ຮູ້ເລີຍເນາະ. ໂດຍ ພີ່ນ້ອງເອີຍ ແປ້ນກໍຍັງເຫຼືອຢູ່ສາມແຜ່ນເນາະ. ໂດຍ ກໍພໍດີເລີຍ ເອົາໄວ້ປູອັນນະ ປູເຮັດອັນນະ ຊານບັນໄດເນາະ. ໂດຍ ຊານບັນໄດຂຶ້ນໄປ ເກາະຊານມັນອອກມາ ພີ່ນ້ອງເອີຍ. ທີ່ຈິງເຮົາລືມອັນນ່າ ເຮັດມາດຊົງໃຫ້ເຮືອນເຈົ້າເນາະ. ໂດຍ ສັ່ງໃຫ້ຊ່າງເກາະອອກມາໃຫ້ສຸດເລີຍກໍດີ ຂ້າງໜຶ່ງຫັ້ນນະ ແລ້ວກໍເຮັດຊານບັນໄດອອກມາເນາະ. ໂດຍ ກໍຄືຊິງາມຢູ່ພີ່ນ້ອງເອີຍ. ມາແຕ່ໃສນະພຸ້ນ ນາງແດນ? ອໍ ສະບາຍດີ ສະບາຍດີ ຫາສົບແດງເພິ່ນເວິ່ນຢູ່ເນາະ. ອໍ ສະບາຍດີເນາະ. ອໍ ໂທ້ ພີ່ນ້ອງເອີຍ ແມ່ນເຮັດຫຍັງນະຫະ? ເພິ່ນມາແຕ່ໃສຫິ້ວໝໍ້? ໂອ້ ໄປເຮັດຫຍັງນະ? ໂດຍ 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 ຂົ້ວແມງຈີລໍ. ໂດຍ ອໍ ເພິ່ນບໍ່ໄດ້ ໃຜໄປຂຸດຈີລໍຫະ? ເຂົາເອງນັ້ນແຫຼະ. ເຈົ້າແຫຼະໄປຫາໜໍ່ໄມ້ເຈົ້າເນາະ. ໂດຍ ຫາກິນໃຜຫາກິນມັນບໍ່ ຫຼືໃດ? ໂດຍ ເຮົາມັນກິນບໍ່ໄດ້. ອໍ ເຈົ້າກິນບໍ່ໄດ້ຈີລໍ? ບໍ່ ເຈົ້າ ບໍ່ມັກ ບໍ່ແຊບ ບໍ່ມັກ. ແລ້ວຂ້ອຍຄືມັກແທ້ຊະ? ຄົນມັກ. ພີ່ນ້ອງເອີຍ ເຈົ້າມັກແກງໜໍ່ໄມ້ເນາະ. ມັກແກງໜໍ່ໄມ້. ນີ້ແຫຼະພີ່ນ້ອງວ່າຢູ່ ພີ່ນ້ອງເອີຍ ມາກິນນີ້ນີ້ ໄປເຈີຄອບຄົວອ້າຍໝື່ນ ແກງໜໍ່ໄມ້ ສະແດງວ່າຄອບຄົວນັ້ນກໍແກງໜໍ່ໄມ້ແມ່ນບໍ່? ປ້າ ແກງໜໍ່ໄມ້ ແກງໜໍ່ໄມ້ທັງໝູ່ບ້ານເນາະ. ປ້າ ຊິເຮັດໄດ້ບັດນີ້? ໄປ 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 ເອົາມາເບິ່ງດູ ມັນບໍ່ສຸກບໍ່? ພຸ້ນ ໄປໃສ່ກອງໄຟເຮືອນນັ້ນເນາະ. ວິຖີຊີວິດຄົນບູຮານເດ້ນີ້ພີ່ນ້ອງເອີຍ ຍ້ອນຍຸກມາແຕ່ປະມານ 40-50 ປີທີ່ແລ້ວເນາະ. ໂດຍ. ນີ້ ໝູ່ບ້ານເຈົ້າຍັງບູຮານຄັກເລີຍພີ່ນ້ອງເອີຍ ຍັງຫາກິນແບບເດີມໆ ໃຄແນ່ແຕ່ມີແປ້ງນົວ ຖ້າບໍ່ມີແປ້ງນົວນີ້ບູຮານຄັກເນາະ. ແມ່ນຈືດແລ້ວບໍ່ຊະ ໜໍ່ໄມ້? ບໍ່ຈືດ. ຍັງບໍ່ທັນຈືດ. ເອົາຜົມດຳ. ໄປຫາຈັກຄົນໜໍ່ໄມ້ນີ້? ຜູ້ດຽວນັ້ນແຫຼະ. ລູກກໍໄປຫາຂຸດຈິລໍ. ຂຸດໃຜຂຸດມັນບໍ່? ແລ້ວແບ່ງ ບໍ່ໄດ້ກິນນຳກັນບໍ່ຊະ? ໄປເບິ່ງເອື້ອຍເພິ່ນກ່ອນນະ ລູກສາວກົກເພິ່ນພີ່ນ້ອງເອີຍ ປາກແດງເບິ່ນໆຢູ່. ພໍກິນແຫຼະ. ໂອ້ ກິນສອງຄົນບໍ່ນີ້? ພີ່ນ້ອງເອີຍ ແຊບບໍ່? ແດນ ແຊບນະ. ບັດນີ້ກະຊິສຸກແລ້ວເນາະ. ໂດຍ. ໃສ່ຫຍັງແກງໜໍ່ໄມ້ນີ້ມື້ນີ້? ບໍ່ໄດ້ໃສ່ຫຍັງ ມີແຕ່ໜໍ່ໄມ້. ເຫັນວ່າມີຈິຫຼົງຈິຫຼໍມາໃສ່ ເດັກນ້ອຍ ໃສ່ແລ້ວ ເດັກນ້ອຍເຂົາຂຸດມາ ເຂົາບໍ່ມັກກິນໃສ່ແກງໜໍ່ໄມ້ເນາະ. ບໍ່. ມັກຂົ້ວກິນສົດໆເລີຍ. ໂດຍ. ເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ແຕ່ລະຄົນກໍບໍ່ມັກ ມັກບໍ່ຄືກັນເນາະ. ໂດຍ. ສ່ວນໄປຂຸດໃຜຂຸດມັນບໍ່ຈິຫຼໍ? ອັນນັ້ນໄປຕາມຫຼັງ ແລ້ວບໍ່ໄດ້ໃສ່ນຳກັນ. ອັນນີ້ໄປກ່ອນ. ໄປກ່ອນ. ໃສ່ຄົນລະໝໍ້. ໂດຍ. ເນາະ ກິນກັນຄົນລະເທື່ອພີ່ນ້ອງເອີຍ ຂົ້ວສອງເທື່ອເນາະ. ໂດຍ. ອາຫານປະຈຳລະດູພີ່ນ້ອງເອີຍ ຄືຈິຫຼໍ ຍາມນີ້ກໍໜໍ່ໄມ້ ເຫັດເນາະ ຖ້າມັນມີກໍໄດ້. ໂດຍ. ແກງຫົງແກງເຫັດໄປຊັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຖືວ່າວາລາກໍໄດ້ເຂົ້າມາຕິດຕາມເບິ່ງເຮືອນຊານເພິ່ນແຫຼະພີ່ນ້ອງເອີຍເນາະ ຄືທາງອັນເອື້ອຍບຸນມີນີ້ເພິ່ນກໍເຮັດແລ້ວແຫຼະ ຍັງເຫຼືອແຕ່ບັນໄດ ວາລາຊິໃຫ້ເພິ່ນເຮັດໃຫ້ ຈັ່ງຊິເສັດສົມບູນບາດນີ້ເນາະ ແລ້ວກໍໜ້າຕ່າງ. ໂດຍ. ດີໃຈບໍ່ບາດນີ້? ດີໃຈ. ທາງຊ່າງກໍບໍ່ມີເງິນ ອັນນ່າ ແປງລົດ ເພິ່ນໄປຫາວາລາແຕ່ເດິກໆ ເນາະ. ໂດຍ. ກໍດີໃຈນຳເດີ. ໂດຍ. ຊິແລ້ວແລ້ວບາດນີ້ ອໍ ຫຼົບແດດຫຼົບຝົນໄດ້ແລ້ວບາດນີ້ ມີແຕ່ວ່າຫາຢູ່ຫາກິນໄປເລື້ອຍໆເດີ. ໂດຍ. ທາງວາລາເຮັດໃຫ້ວ່າຊີ້ ແລ້ວກໍຊິໄດ້ໄປຕິດຕາມເບິ່ງເຂດໃໝ່ອີກລະພີ່ນ້ອງເອີຍ. ພຸ້ນແຫຼະ ຂຶ້ນເຮືອນຂຶ້ນຊານເພິ່ນ ວາລາຊິເອົາເງິນໃຫ້ເດີ. ໂດຍ. ສາທຸ. ເຈົ້າກໍຊິຂຶ້ນເຮືອນຄືກັນບໍ່? ຂຶ້ນບໍ່? ຢາກຂຶ້ນເຮືອນບໍ່? ໂດຍ. ເຮືອນແລ້ວລະຂຶ້ນເນາະ. ໂດຍ. ຂຶ້ນແລ້ວ ອັນນ່າ ເຮັດໃຫ້ເຂົາກິນນີ້ມີຫຍັງແດ່ເຈົ້າວ່າ? ເອົາແບບງ່າຍໆ. ໝໍ້ໄກ່ນັ້ນແຫຼະ. ຮະ? ໄກ່. ຕົ້ມໄກ່ເນາະ. ບໍ່ມີນ້ຳສົ້ມນ້ຳຫວານ ບໍ່ມີຫຍັງບໍ່? ບໍ່. ບໍ່ມີເນາະ ເຂດເຈົ້າເນາະ. ບໍ່ມີ. ເຮັດງ່າຍໆເນາະ. ໂດຍ. ເຮັດສ່ຳງົບເຮົາມີເນາະ. ໂດຍ. ທາງວາລາກະຊິໄດ້ອັນ ສະຫຼຸບເລື່ອງຄ່າໃຊ້ຈ່າຍເຮືອນຊານເຈົ້າ ບັດຕອນມັນແລ້ວເນາະ. ໂດຍ. ມັນແລ້ວແລ້ວກະ ເພາະວ່າຊິໄດ້ອັນ ມອບເງິນໃຫ້ເພິ່ນໄປຂຶ້ນເຮືອນຂຶ້ນຊານ ແລ້ວກະວາລາກະຊິຊື້ເຂົ້າຂອງ ຄືເຮົາເວົ້າກັນຫັ້ນເດີ. ໂດຍ. ສູ້ໆໄປ ຕັ້ງໃຈເດີ. ໂດຍ. ພີ່ນ້ອງເອີຍເນາະ ທາງສາວບຸນມີກໍໄດ້ສ່ຳນີ້ແລ້ວ ກໍຖືວ່າໂອເຄແລ້ວພີ່ນ້ອງເອີຍ. ນ້ຳມາດົງມາດານເພິ່ນ ໂດຍ ນ້ຳບາດານກໍມີ ທີ່ຈະພາລູກເຮັດນ້ຳບາດານຕໍ່ໄປເດີບັດນີ້ເດີ. ໂດຍ. ເຮັດຮົ້ວນ້ຳບາດານ ແລ້ວຍັງປູກຜັກໄວ້ກິນເດີບັດນີ້. ນ້ຳກໍອອກແຮງຢູ່ບໍ່ນ້ຳ? ນ້ຳຄ່ອຍອອກແຮງ. ມີໃຜແດ່ມາໃຊ້ນຳເຈົ້ານີ້? ຫຶ? ອໍ ຮະ? ຈຸຕົວນີ້ອອກກະນະ. ອໍ ເຮືອນຄອບຄົວນີ້ອອກໄປນອນນາແຫຼະ. ເນາະ. ມີແຕ່ເຈົ້າແຫຼະຢູ່ບ້ານບັດນີ້ເນາະ. ໂດຍ ບໍ່ມີໄຮ່ມີນານຳເຂົາ. ໂດຍ ດຽວຂາຍແລ້ວ. ໂອ້ ເອົາເລີຍ ເອົາເລີຍ. ໂດຍ ໂດຍ ພີ່ນ້ອງເອີຍ ເພິ່ນ ປໍ ກິນແກງໜໍ່ໄມ້ ເຮືອນນະກໍຮ້ອງກິນແກງໜໍ່ໄມ້ ອາຫານທ່ຽງ ພີ່ນ້ອງເອີຍ ລະດູການແກງໜໍ່ໄມ້ມາຮອດແລ້ວ ເຮືອນນະກໍ ໂດຍ ກິນອາຫານ ກິນເຂົ້າທ່ຽງເນາະ. ໂດຍ ແກງໜໍ່ໄມ້ຮ້ອນໆ ພຸ້ນ ຍໍຂຶ້ນໄປແລ້ວ ພີ່ນ້ອງເອີຍ. ແຖວນີ້ກະຄືບ່າວຫຼ້າເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກິນອາຫານປະຈຳລະດູເນາະ. ໂດຍ ອາຫານຈາກທຳມະຊາດ ພີ່ນ້ອງເອີຍ ຍາມຈິລໍກໍຂຸດຈິລໍ ຍາມໜໍ່ໄມ້ກໍຫາໜໍ່ໄມ້ມາແກງກິນ ຊິກິນບໍ່ເບື່ອບໍ່ເປີດເນາະ. ແຊບ ຫິວເຂົ້າແຮງ ມາສົດແກງໜໍ່ໄມ້ຮ້ອນໆເຂົ້າໄປເນາະ. ໂດຍ ເຂົ້າທ່າຢູ່. ນີ້ແຫຼະພີ່ນ້ອງເອີຍ ເອົ້າ ດຽວບ່າວຫຼ້າຊິອັບເດດເຮືອນໃຫ້ທຸກຄົນເບິ່ງອີກຮອບນີ້ແຫຼະພີ່ນ້ອງເອີຍ ບາດນີ້ ເອົ້າ ນີ້ພີ່ນ້ອງເອີຍ ກະຊິປະມານນີ້ແຫຼະ ເຮືອນຊານເພິ່ນເນາະ. ຄັກອີ່ຫຼີບາດນີ້ ເພິ່ນແອ້ມ ໃຊ້ໄດ້ຢູ່ພີ່ນ້ອງເອີຍ ນີ້ງາມຢູ່ ເພິ່ນເຮັດນີ້ເນາະ. ນີ້ກະຊິປະມານນີ້ລະພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ເປັນອີ່ຫຍັງລະບາດນີ້ ສອງແມ່ລູກ ຮະ ເປັນອີ່ຫຍັງນະ ຮະ ອໍ ຂີ້ໝິ່ນໝໍ້ຖືກໜ້າ ນັ້ນນະເດ້ ມາລັກກິນຂອງເອື້ອຍລະບາດນີ້. ແຊບບໍ່? ແຊບ ກິນເຂົ້າອີ່ມແລ້ວບໍ່? ອີ່ມແລ້ວ ພີ່ນ້ອງເອີຍ. ເອົ້າ ຜູ້ນີ້ອີກບາດນີ້ ຖືກຄິວຜູ້ນີ້ກິນອີກບາດນີ້ ພີ່ນ້ອງເອີຍ. ບາດນີ້ຍາມແມ່ກິນອັນແກງໜໍ່ໄມ້ນີ້ ກິນນຳຄືເກົ່າບໍ່? ຮະ ແຕ່ວ່າເຮົາບໍ່ໃຫ້ແມ່ກິນນຳ. ອີ່ຫຍັງວະພີ່ນ້ອງເອີຍ ບາດນີ້ ຄືຊິກໍມີແຕ່ລະຄົນນະ. ເອົາໄວ້ຊິແກງໃສ່ໜໍ່ໄມ້ແຊບຕົວນະ. ໂອ້ຍ ຖ້າກິນພ້ອມອາບັງບໍ່? ເອື້ອຍບຸນມີ ຊິຖ້າກິນພ້ອມແກງອັນນັ້ນນະບໍ່ນີ້? ໂດຍ ຊິຖ້າກິນພ້ອມແກງໜໍ່ໄມ້ເພິ່ນວ່າເນາະ. ໂດຍ ອ່ະ ພີ່ນ້ອງເອີຍ ບາດນີ້ ທາງບ່າວຫຼ້າກໍຊິໄດ້ໃຫ້ເພິ່ນເຮັດຢູ່ເຮັດກິນ ກິນເຂົ້າທ່ຽງກ່ອນ ບ່າວຫຼ້າກໍຊິໄດ້ກັບກ່ອນເນາະ ເພາະວ່າບໍ່ໄດ້ຖືເຂົ້າມາ. ອອກໄປຮອດພຸ້ນກໍໜ້າຈະເປັນປະມານບ່າຍ 1 ບ່າຍ 2 ພີ່ນ້ອງເອີຍ ຊິໄປກິນເຂົ້າຢູ່ບ້ານພຸ້ນແຫຼະພີ່ນ້ອງເອີຍ. ຮະ ຊິໄດ້ຂໍຕົວກ່ອນພີ່ນ້ອງເອີຍ ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ທຸກໆທ່ານເນາະ ທີ່ຊ່ວຍເຫຼືອທັງເອື້ອຍບຸນມີເພິ່ນພີ່ນ້ອງເອີຍເນາະ ທີ່ວ່າເຮັດເຮືອນເນາະ ແລ້ວກະເຈາະນ້ຳບາດານເນາະພີ່ນ້ອງເອີຍ ເບິດທຸກໆຄົນເນາະ. ຫຼັກໆກະເປັນແມ່ຕູ້ USA ພີ່ນ້ອງເອີຍ ເພິ່ນຊ່ອຍຫຼາຍກວ່າໝູ່ຢູ່ໃນນີ້ເນາະ. ຕໍ່ມາກະເປັນທາງອັນຄອບຄົວອ້າຍດອນ ເອື້ອຍນ້ອຍເນາະ 150 ແລ້ວກະເອື້ອຍລິຊາກໍປະມານ 150 ແລ້ວກະອັນນ່າແມ່ທ່ອນແກ້ວ 50 ຫຼຽນພີ່ນ້ອງເອີຍ ແລ້ວກະທາງເອື້ອຍຂວັນພີ່ນ້ອງເອີຍ ເອື້ອຍຂວັນຈາກທາງອັນເຢຍລະມັນ ເພິ່ນກະຊ່ອຍມາ 7000 ບາດພີ່ນ້ອງເອີຍ. ບ່າວຫຼ້າກະຊິໄດ້ອັນນ່າຈ່າຍຄ່າເຮືອນເພິ່ນນຳແດ່ ແລ້ວກະເນາະ ຄ່າສ້າງນີ້ກະເປັນຂອງທາງອັນແມ່ຕູ້ນົງພີ່ນ້ອງເອີຍ ຄຳບຸນເຮືອງ ແລ້ວກະພໍ່ຕູ້ບຸນຈັນ ຄຳບຸນເຮືອງ ຄ່າສ້າງເພິ່ນກະຊ່ອຍມາພີ່ນ້ອງເອີຍເນາະ. ນີ້ແຫຼະ ຜູ້ຊ່ອຍກະຜູ້ລະ 5 ຜູ້ລະ 10 ພີ່ນ້ອງເອີຍ ກະຖືວ່າຈົນປະສົບຄວາມສຳເລັດເນາະ. ເຮືອນຫຼັງນີ້ມັນແພງນຳແປ້ນແອ້ມພີ່ນ້ອງເອີຍ ແລ້ວກະເສົາ ແລະວັດສະດຸກໍ່ສ້າງ ເປັນພວກປູນພວກອັນນີ້ເນາະ ຫຼາຍຢ່າງເນາະ ມັນຊິຖືກຢູ່ 10 ປາຍລ້ານພີ່ນ້ອງເອີຍເນາະ ປະມານ 15 16 ໄລ່ລວມແລ້ວແຫຼະພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະ. ກໍຖືວ່າໂອເຄຢູ່ ແລ້ວກໍຈະໃຫ້ເພິ່ນເກາະເປັນຊານອອກມານີ້ເນາະ ແລ້ວກໍກາຍບັນໄດຂຶ້ນຂ້າງໆ ນີ້ ມັນຈັ່ງງາມແດ່ພີ່ນ້ອງເອີຍ. ເອົ້າ ໂອເຄ ບາດນີ້ທາງວາລາກໍຊິໄດ້ກັບກ່ອນພີ່ນ້ອງເອີຍເນາະ ເພາະວ່າມັນທ່ຽງແລ້ວພີ່ນ້ອງເອີຍ ຫິວເຂົ້າຫິວນ້ຳ ຊິໄດ້ກັບກ່ອນເດີ. ໂດຍ. ເອົ້າ ຢູ່ດີມີແຮງເດີ. ໂດຍ. ເອົ້າ ພີ່ນ້ອງເອີຍ ວາລາກໍຊິໄດ້ຂໍຕົວກັບກ່ອນພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເດີ. ໂດຍ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຮູ້ສຶກວ່າບໍ່ຄ່ອຍສະບາຍນຳແດ່ ປວດຫົວນຳແດ່ພີ່ນ້ອງເອີຍ ເມື່ອຍເດີນທາງໄກເນາະ. ໂດຍ. ເອົ້າ ເຮົາກໍບໍ່ສະບາຍ. ເປັນແນວໃດ? ປວດຫົວ ນະ. ໂດຍ. ເອົາ ສູ້ໆກ່ອນ ອັນນີ້ກໍຊິໄປກິນຢາໃຫ້ມັນອັນນັ້ນກ່ອນເນາະ ໂດຍ ໃຫ້ມັນຫາຍເມື່ອຍກ່ອນ ຮູ້ສຶກມຶນຫົວແຮງເລີຍພີ່ນ້ອງເອີຍເນາະ. ໂດຍ. ໂອເຄພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ຄລິບນີ້ກໍຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ເອົາ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພົບກັນໃໝ່ ບາຍບາຍ.